ນະນີ້. ລຸກຂຶ້ນເຈົ້າຫະ ຊິໄປນີ້. ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ກ້ອງນີ້ນະພີ່ນ້ອງ ພໍ່ບອຍຝາກມາໃຫ້ອຽງເນາະ. ແມ່ນ ປ້າ ເວົ້າແລ້ວຕ້ອງແມ່ນຂອງອຽງ. ແມ່ນ ດຽວຊິໄປເຊີໄພອຽງ ອຽງຍັງບໍ່ໄດ້ຮູ້ດອກເນາະ. ແມ່ນ ເພາະວ່າຈັບກ້ອງມື້ເຊົ້ານີ້ກະ ໃຫ້ກິລິຍາ ເອີ ໃຫ້ຜົວລາວຈັບໃຫ້. ແມ່ນ ມື້ນີ້ນ້ອງອ່ອງຊິເອົາໄປໃຫ້ລາວເນາະ. ເຮົາກະ ເອີຍ ຕື່ນເຕັ້ນແທນລາວເນາະ ວ່າລາວຊິເປັນແນວໃດ. ພຸ້ນ ລາວຍັງອັນວ່າຂົວຫຍ້າສວນຢາງຢູ່ເນາະພີ່ນ້ອງ. ຈັ່ງໃດກະຂອບໃຈພໍ່ບອຍຫຼາຍໆ. ໄປເບິ່ງນຳກັນວ່າຊິຕື່ນເຕັ້ນສ່ຳໃດ. ໄດ້ດູມັນເນາະ. ໂອ້ຍ ຫຍ້າຖ້ວມຂະໜາດນີ້. ໂອ້ ຂະໜາດດຸໄດ໋ນີ້ເນາະ. ເອີ ສ່ຳບໍ່ດຸ ດຸຊິສ່ຳໃດ. ຕັດຂຶ້ນຖ້ວມເລີຍ. ໄປຫຍັງ? ມີແນວເຊີໄພ ມີແນວໃຫ້. ອະໄລ? ຢາກຮູ້ຫຍັງ? ເມືອບຕາກ່ອນ. ເອີ ຢາກຮູ້ກ້ອງ ຕື່ນເຕັ້ນນະ. ຕາເດີ ເອົາເລີຍ. ໜຶ່ງ ສອງ ສາມ. ວ້າວ ມີຫຍັງ? ຈາກ ໃຜ? ຈາກພໍ່ບອຍ. ເອົ້າ ຈາກພໍ່ບອຍ. ໂອ້ ຄືກ້ອງງາມຫຼູຫຼາແທ້ວະ. ງາມຫຼູຫຼາແລ້ວ. ຄືບໍ່ເຄີຍໄດ້ເດ້ກ້ອງແບບນີ້ເນາະ. ຍັງບໍ່ເຄີຍໄດ້ ເອີ ບໍ່ເຄີຍໄດ້ພີ່ນ້ອງ. ມັນຫຼູຫຼາແຮງນະ. ເອົາລອງເບິ່ງ ບໍ່ຮູ້ຄືກັນ. ເອົາ ລາວຄືໃຫ້ເນາະ. ອັດຄລິບບອກວ່າໃຫ້ເອົາຝາກມາໃຫ້ເຈົ້າແດ່ ແລ້ວກໍຝາກມາໃຫ້ຂ້ອຍແດ່ ເພາະວ່າລາວເຫັນເຮົາຈັບ ຂ້ອຍກໍມີຫວາ. ເອີ ລາວເຫັນວ່າເຈົ້າຊ່ອຍຈັບກ້ອງໃຫ້ພວກຂ້ອຍເດ້. ແມ່ນຫວາ? ແກະເລີຍ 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 ແກະເລີຍ. ແບບຂ້ອຍບໍ່ມີຄົນໃຫ້ຂ້ອຍແບບງາມໆ ແບບມັນໃສ່ແບບນີ້ມາໃຫ້ຫັ້ນນະ. ແມ່ນລະ ຄັ້ງແລກເດີນີ້. ແມ່ນລະ ຄັ້ງແລກ. ເປີດເລີຍ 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 ເປີດເລີຍ. ກ້ອງເກີບຫວາ? ຈັກແຫຼະ ບໍ່ຊິຮູ້ເນາະ. ເຫັນແບບນີ້ເຊື່ອ. ເອີ ຢ້ານວ່າ ໜຶ່ງ ສອງ ມາເບິ່ງໃກ້ໆ ມືກ້ອງ. ມີຫຍັງ ມີຫຍັງ? ເປີດເລີຍ. ຕື່ນເຕັ້ນນະ. ເປີດ. ມີຫຍັງ ມີຫຍັງ? ເດືອຍຊັ້ນ ເບິ່ງໜ້າຄົນຕອນນີ້. ເອີ ຍັງເອົາກໍໄດ້. ມີຫຍັງ ມີຫຍັງ? ໂອ້ ກະເປົາບໍ່ຈັກ ມັນມີອັນງອຍໆນະ. ແກະເບິ່ງ ແກະເບິ່ງ. ວ້າວ ອີຫຍັງ? ໂອ້ ສວຍຫຼູຫຼາ ກູຊິກ້າພາຍຢູ່. ໂອ້ ກະເປົາງາມພີ່ນ້ອງ. ວ້າ ຄືງາມແທ້ ຂ້ອຍບໍ່ເຄີຍໃສ່ນະເຮີ້ຍ. ນີ້ ມີຫຍັງອັນນີ້ ໃສ່ໃສ່ນີ້. ຈັກແຫຼະ ກໍໃສ່ໄປນຳມື້ນີ້ແຫຼະ. ວ້າ ອັນນີ້ ຄືງາມແທ້ວະ. ຂ້ອຍບໍ່ ເວົ້າອີ່ຫຼີ ຂ້ອຍບໍ່ເຄີຍໄດ້ນະ ອັນກະເປົາແບບຫຼູຫຼາ ແບບງາມໆ ໃໝ່ໆ ແບບນີ້ນະ. ຂ້ອຍຊິພາຍເປັນຢູ່ບໍ່ບາດທີນີ້? ໃສ່ແບບໃດ? ແບບນີ້ແລ້ວ ແລ້ວກໍຫິ້ວເອົາແນວນີ້ກໍໄດ້. ໂອ້ ໂຕຄືງາມແທ້. ຜູ້ດີເດ້ ເນາະ. ອຽງໝົດ. ວ້າ ຂ້ອຍກໍໄດ້ນຳໝູ່ເສີຍ. ໂອ້ ໃຈດີເນາະ ອ້າຍບອຍ ແບບໃຫ້ຂ້ອຍເສີຍ. ປ້າ ຈັ່ງໃດກໍຂອບໃຈພໍ່ບອຍຫຼາຍໆເດີ ທີ່ຮັກແພງພວກເຮົາແລ້ວຍັງຮັກແພງຄອບຄົວນ້ອງອ່ອງອີກເນາະ. ກໍຂອບໃຈພໍ່ບອຍກັບອ້າຍກິສັນ ຂໍໃຫ້ມີຄວາມສຸກຫຼາຍໆເນາະ. ເອົາມາໃຫ້ພວກເຮົາສ່ຳນີ້ກໍຂໍໃຫ້ໄດ້ຮ້ອຍເທົ່າພັນເທົ່າເນາະ. ນ້ອງອຽງກໍດີໃຈຫຼາຍເດີ ຂອບຄຸນຫຼາຍໆ ຂອບໃຈຫຼາຍໆ ທີ່ຮັກແພງນ້ອງອຽງເນາະ. ຂອບຄຸນທີ່ມາໃຫ້ກຳລັງໃຈເນາະ. ໂອ້ຍ ດີໃຈຫຼາຍເນາະ ກໍບໍ່ເຄີຍໄດ້ ມັນໃໝ່ງາມໆແຮງນະ. ແກະກ່ອງ ພາໄປຕະຫຼາດຄູ່ກັນແລ້ວ. ໂອ້ຍ ຊິລອງພາຍອັນນີ້ໄປເນາະ ແລ້ວກໍເພິ່ນກໍຈະ ປາດ ໄດ້ກະເປົາງາມແທ້ອຽງ ບັດຊິວ່າບໍ່ເຄີຍໃສ່ເດ້ແບບນີ້ເນາະ. ຂ້ອຍບໍ່ເຄີຍໃສ່ແບບນີ້ຈັກເທື່ອເນາະ. ຂອບໃຈຫຼາຍໆ ຈັ່ງໃດກໍຂໍໃຫ້ເພິ່ນແບບມີສຸຂະພາບແຂງແຮງ ລ່ຳໆລວຍໆເນາະ. ຂາຍສະບູກໍຂໍໃຫ້ແບບຂາຍດີຂາຍປັງ ຄືເທນ້ຳເທທ່າເນາະ. ຢ່າລືມອຸດໜູນນ້ອງອ່ອງນ້ອງຕຽງແດ່ເດີ. ແມ່ນແລ້ວ ຝາກແດ່ເດີ. ໂອ້ຍ ແບບຂອບຄຸນຫຼາຍໆ ສະບູບັກຕໍ່ ລຸ້ນເອົາເງິນເອົາຄຳ ໂທລະສັບ iPhone 17 Pro Max ເນາະ. ນ້ອງອ່ອງມາບ້ານ ນ້ອງອ່ອງກໍເອົາມາຂາຍນຳເດີ ພີ່ນ້ອງ. ກໍຝາກນ້ອງອ່ອງແດ່ ໃຫ້ໄດ້ຂາຍດີຄືຄົນອື່ນແດ່ເນາະ. ອຸດໜູນແດ່. ເອົາ 10 ກ້ອນ ຕົກກ້ອນໜຶ່ງ 49,000 ກີບເດີ. ຄຸ້ມແຮງ ຈັດເລີຍ ເນາະ. ງາມເນາະ. ແບບນີ້ຕ້ອງແພງໄວ້ ບໍ່ກ້າໃຊ້ເນາະ. ເຮົາຈັກຊິ ແບບວ່າເຮົາຕ້ອງເອົາໄປຕັ້ງໂຊແໝ ອັນນີ້ກະເນາະ. ແບບ ໂອ້ຍ ງາມຫຼາຍ ງາມຫຼາຍພີ່ນ້ອງ. ຂອບໃຈ ຂອບໃຈ.